FC ຜູ້ໃຫຍ່ບ້ານຟິນແລນແນະນຳໃຫ້ໄປອອກໂຫນກະແສ ເລື່ອງຄ່ອຍຊິຈົບພະນະ. ໂອ້ຍ ເຫັນແຕ່ແສກັນໄປແສກັນມາກະຊິແຈບແລ້ວເນາະ. ໄປອອກໂຫນກະແສ ເຮົາຊິໄດ້ຮຽນຮູ້ຫຍັງລະ? ຮຽນຮູ້ກົດແຫ່ງກຳ ແລະ ກົດໝາຍຂອງປະເທດໄທບໍ? ກົດແຫ່ງກຳກະຄື ເມຍເກົ່າຜູ້ໃຫຍ່ບ້ານຟິນແລນ ຂາດສິນທຳ ຊາດຊົ່ວ ຜິດສິນຂໍ້ 3 ນອກໃຈຜົວ ຕິດຄວາຍຫຼາຍ ຈົນຄອບຄົວພັງ ບໍ່ມີກຽດສັກສີຄວາມເປັນແມ່ຄົນ ບໍ່ສົມເປັນແມ່ຄົນເລີຍ ບໍ່ດູຕົນສົງສານລູກໂຕເອງ ບໍ່ຮັກສາກຽດສັກສີຄວາມເປັນແມ່ ໃຫ້ລູກໂຕເອງໄດ້ພູມໃຈຍາມມັນໃຫຍ່ເນາະ. ຕອນນີ້ຊີວິດກະພັງ ວົງກະພັງ ຕິດຄວາຍຫຼາຍ ຕໍ່ໄປຫອຍເນົ່າກັບຫອຍບໍ່ມີຄຸນຄ່າກະຈະພັງ ພັງທຸກສິ່ງທຸກຢ່າງໄປຕາມເວນຕາມກຳເນາະ. ລະເລື່ອງກົດໝາຍເດ ການແບ່ງຊັບສິນບໍ? ເມຍເກົ່ານີ້ເອົາເງິນໄລ່ສົດ 100 ປາຍກວ່າໄລ່ 100 ປາຍກວ່າລ້ານນີ້ໄປບໍລິຫານວົງຈົນໝົດ ເຫຼືອເງິນປະມານ 50 ປາຍກວ່າລ້ານ ໄປຊື້ເຮືອນພັດທະຍາສອງຫຼັງ ລະໄປຊື້ດິນໃສ່ຊື່ໂຕເອງໝົດເປັນ 20 ກວ່າລ້ານ. ເງິນກະຈົນໝົດ ກະຈົນບໍ່ມີເງິນມາຊື້ຊັບສົມບັດມູນແມ່ຄືນເນາະ ເພາະວ່າມູນແມ່ຂາຍຝາກໃຫ້ຜູ້ໃຫຍ່ບ້ານຟິນແລນປົກປ້ອງສິດຜົນປະໂຫຍດໄວ້ໃຫ້ເມຍ ແລະ ລູກ ຍ້ອນມີເລື່ອງມີຄວາມກັບປ້າຂ້າງບ້ານເນາະ ໃສ່ຊື່ໂຕເອງບໍ່ໄດ້ ເພາະວ່າຍາຍເຈົ້າຂອງຊັບສິນນັ້ນຍັງບໍ່ຕາຍ. ຄັນໃສ່ຊື່ໂຕເອງ ຍາຍຍັງບໍ່ຕາຍ ອາດຟ້ອງເອົາມູນມັງມໍລະດົກຄືນໄດ້ເນາະ. ຜູ້ໃຫຍ່ບ້ານຟິນແລນກະຊື້ໄວ້ເພື່ອປົກປ້ອງສິດໄວ້ໃຫ້ເມຍ ແລະ ລູກເນາະ. ບັດນີ້ຜິດກັນນອກໃຈຜົວ ຄອບຄົວພັງປາກັນໄປ ເອົາແຕ່ລູກມາຂູ່ວ່າຊິເອົາລູກໄປປ່ຽນນາມສະກຸນ ລະກະຕິດຄວາຍຫຼາຍ ຈະເອົາພໍ່ໃໝ່ມາຍັດຢຽດເປັນພໍ່ບຸນທຳໃຫ້ລູກພະນະ ບໍ່ໃຫ້ລູກມາພໍ້ໜ້າກັບພໍ່. ໂອ້ຍ ຈະແມ່ນຊາດຊົ່ວຄັກ. ລະກະຫາວິທີທາງຈະປ່ຽນຊື່ໃນໃບຕາດິນເປັນຊື່ໂຕເອງ. ຜູ້ໃຫຍ່ບ້ານກະເລີຍຟ້າວຂາຍຖິ້ມໆເສຍໆ ຂາຍເອົາແຕ່ທຶນເນາະ. ຄັນເມຍເກົ່າອີເນົ່າຫັ້ນໄປປ່ຽນຊື່ໃສ່ໃບຕາດິນເປັນຊື່ໂຕເອງໄດ້ ຜູ້ໃຫຍ່ບ້ານຟິນແລນກະສ່ຳໄປເປັນຂີ້ຂ້າ ຫາເງິນໃຫ້ເຂົາໃຊ້ໂດຍບໍ່ໄດ້ຄວາມເປັນທຳທາງດ້ານກົດແຫ່ງກຳ ຫຼື ກົດໝາຍໃດໆເລີຍເນາະ. ຖ້າຈະແບ່ງຊັບສິນກັນ ເອົາເງິນທີ່ເຫຼືອຈາກໄລ່ 50 ປາຍລ້ານນຳເມຍເກົ່າ ແລະກະມູນທີ່ປົກປ້ອງໄວ້ນີ້ ທະນາຄານຕີໃຫ້ປະມານ 40 ລ້ານອັບ ມາບວກກັນກະປະມານ 90 ລ້ານ. ຖ້າຂາຍແລ້ວປັນກັນກະຊິໄດ້ຜູ້ໜຶ່ງ 30 ຫຼື 40 ລ້ານອັບ ກະຈະເປັນທຳທາງດ້ານກົດແຫ່ງກຳ ແລະ ກົດໝາຍເນາະ.